ສະບາຍດີເດີ ສະບາຍດີລຸງ ສະບາຍດີ ສະບາຍດີຊາວ ເອົ້າ ເຈົ້າບໍ່ເປັນຜູ້ສາວບໍ່ຊະ? ເຈົ້າເປັນຫຍັງຊະ? ຂ້ອຍຍັງນ້ອຍ ຍັງນ້ອຍຢູ່ ຍັງນ້ອຍຢູ່. ວ່າຊັ້ນ ໃສ່ເສື້ອນີ້ຊື່ໆ. ເຈົ້າຈະຖອດອອກ. ເອົາອອກຊະ ເອົາອອກຊະ. ເອົາອອກໝວກນະ ບໍ່ເຫັນໜ້ານະ ບໍ່ຈື່ຄົນເດ້. ຈຳບໍ່ໄດ້ເດ້. ເວີຍ ເນາະ ໃສ່ຄຸມ. ເອົາເນາະ ກ່ອນອື່ນພີ່ນ້ອງກາບທັກທາຍສະບາຍດີ ແລະ ສະຫວັດດີເດີພີ່ນ້ອງ ສະບາຍດີ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງປະທານຂອງ Channel ຄືເກົ່າ ນຳສະເໜີໂດຍພໍ່ຕູນຄືເກົ່າຄືເດີມເດີພີ່ນ້ອງເດີ. ເພີ່ມເຕີມເນາະ ມື້ນີ້ທາງພໍ່ຕູນເຂົ້າມາຫາທາງນ້ອງລັງເພິ່ນອີກຮອບໜຶ່ງເນາະພີ່ນ້ອງ. ເຂົ້າມານີ້ກະອາດຈະງຽບເຫງົາແດ່ໜ້ອຍໜຶ່ງ ເນື່ອງຈາກວ່າຊ່າງເພິ່ນບໍ່ໄດ້ມາເຮັດມື້ນີ້ເນາະ ອາດຈະເປັນມື້ອື່ນພຸ້ນແຫຼະພີ່ນ້ອງ. ພໍດີທີມງານພໍ່ຊ່າງເພິ່ນກະໄປຮ່ວມຍິນດີຂຶ້ນເຮືອນໃໝ່ກັບທາງນ້ອງປັອບເນາະ ມື້ເຊົ້ານີ້ພີ່ນ້ອງເອີຍ. ໜ້າຈະໄປດຳເນີນການຕໍ່ເຮືອນນ້ອງເອິງເນາະ ເຮືອນແມ່ນ້ອງເອິງເພິ່ນພີ່ນ້ອງ. ເຫັນທາງບ່າວຊຽງພູດຄຸຍແລ້ວວ່າຈະແບ່ງໄປເຮັດພຸ້ນນຳບໍ່ ຫຼືວ່າຈັ່ງໃດພີ່ນ້ອງເອີຍເນາະ. ດຽວບ່າວຕູນຈະເຂົ້າໄປອັບເດດໃຫ້ເບິ່ງນຳອີກຮອບໜຶ່ງເນາະພີ່ນ້ອງເນາະ. ແຕ່ກ່ອນອື່ນ ທາງບ່າວຕູນຈະເຂົ້າໄປຫານ້ອງເພິ່ນກ່ອນພີ່ນ້ອງເອີຍ. ບ່າວຕູນກໍບໍ່ໄດ້ມາມື້ວານນີ້ກໍໄດ້ເນາະ ມາແຕ່ແລ່ນເລື່ອງຍ້າຍຟືນຍ້າຍໄຟຢູ່ເນາະ ຍ້າຍໄຟຟ້າເຮືອນນ້ອງປັອບ. ບ່າວຕູນກໍເຄຍງານຢູ່ທາງພຸ້ນນຳແດ່ ຊື້ແຜ່ນສັງກະສີ ແຜ່ນອາລູຊິງ ເຮືອນນ້ອງປັອບຫັ້ນເນາະ ເຮັດຫ້ອງນ້ຳພີ່ນ້ອງ. ດຽວບ່າວຕູນກໍຊິຂຶ້ນໄປພຸ້ນ ແຕ່ວ່າ ນະຕອນນີ້ຂຶ້ນໄປເບິ່ງເຮືອນນ້ອງເພິ່ນກ່ອນເນາະ. ຕອນນັ້ນນີ້ເພິ່ນມຸງ ພີ່ນ້ອງເອີຍ ມຸງ ຖືວ່າມາອີກບັດນີ້ກໍແລ້ວເສັດສິ້ນເປັນທີ່ຮຽບຮ້ອຍແລ້ວເນາະ ໃນການມຸງນີ້ຫຼັງຄາ. ຄຳວ່າໄດ້ມຸງຫຼັງຄົງຫຼັງຄາແລ້ວກໍຈະສະດວກສະບາຍພີ່ນ້ອງເອີຍ ໃນການທີ່ເຮັດຫັ້ນເຮັດນີ້ຢູ່ຂ້າງລ່າງເນາະ. ພໍດີທາງລຸງໜວດເພິ່ນພີ່ນ້ອງເອີຍ ແກ່ວົງກົບ ແລະ ບານປະຕູມາພ້ອມກັນເລີຍພີ່ນ້ອງ. ພໍດີລົງໄປຊື້ເອົາມາໄວ້ໃຫ້ນ້ອງເພິ່ນເນາະ. ຖ້າວ່າເຮົາຕຽມເຄື່ອງຕຽມຂອງອີ່ຫຍັງໄວ້ພ້ອມແລ້ວກະໄວຢູ່ ທາງທີມງານພໍ່ຊ່າງນີ້ກໍໄດ້ເນາະ. ເພາະວ່າໄດ້ມຸງຫຼັງຄາແລ້ວນີ້ ຟ້າລົງຝົນຕົກນີ້ກໍສະດວກສະບາຍຈັ່ງຊີ້ນະພີ່ນ້ອງເນາະ. ສະດວກສະບາຍໃນການເຮັດ ປູປົງປູແປ້ນ ຢາຍເສັ້ນປອກເສັ້ນຜ້າ ມຸງກອບມຸງກົບ ແມ່ນໄດ້ເບິດພີ່ນ້ອງເນາະ. ດຽວຂຶ້ນໄປເບິ່ງໄປຊົມນຳກັນ ກຳລັງຂົນວົງກົບຂຶ້ນຢູ່ພີ່ນ້ອງເນາະ. ຖືວ່າໜັກເຕີບຢູ່ ເອົາວົງກົບແລ້ວບານປະຕູມານີ້ກໍຖືວ່າລາຄານີ້ຂຶ້ນອີກພີ່ນ້ອງເອີຍ. ຖືວ່າແນວໃດເນາະ ອຸປະກອນໃນການເຮັດເຮືອນເຮັດຊານນີ້ກໍມີແຕ່ແນວແພງໆຊ່ວງນີ້ ບໍ່ວ່າແຕ່ອີ່ຫຍັງເນາະພີ່ນ້ອງ. ດຽວໄປເບິ່ງນຳກັນພີ່ນ້ອງເອີຍ. ໂອ້ຍເນາະ ງຽບໆແດ່ໜ້ອຍໜຶ່ງເດີພີ່ນ້ອງເດີ. ບໍ່ວ່າແຕ່ຢູ່ໃສພີ່ນ້ອງເອີຍ ຖະໜົນຫົນທາງກໍ ປາດໂທ້ ລົດ ແມ້ແຕ່ລົດຈັກກໍຍັງຂຶ້ນຍາກນະເບິ່ງນີ້. ມາອີກບັດນີ້ລາວເຮັດຂັ້ນບັນໄດຢ່າງດີບາດນີ້ເນາະ. ມີແຕ່ໃບງາມໆພີ່ນ້ອງເອີຍ ບານຊ່ອງໜ້າຊັບ ບານຊ່ອງໜ້າຊີ້ນີ້ສຸດດີເດ້ພີ່ນ້ອງເອີຍ. ອັນນັ້ນເຂົາຫ້ອງເອົາລົງແລ້ວ ລົງແລ້ວ. ອັນນີ້ມາຊື້ມັນທຳກະຈົກຊີ້ລະ. ຍັງດີແຕ່ວ່າອ້າຍເພິ່ນຢູ່ທັງສອງເນາະ. ໂອ້ ວ່າ ໂອ້ຍ ຊັ້ນລະພໍແຮງ. ນີ້ພີ່ນ້ອງເອີຍ ບານນະ ໂອ້ ບານຊ່ອງໜ້າ ໃສ່ຮ້ານໃດກໍໄດ້ນະພີ່ນ້ອງ. ເຫຼືອສາມວົງເນາະ. ເອີບ ເອີບ. ເອົາ ດຽວຈັກໜ້ອຍຈັ່ງໄປຫາເພິ່ນເນາະ. ຄັກລະ ຄັກລະພີ່ນ້ອງເອີຍ. ໂອ້ ເຫຼືອງຄັກອີ່ຫຼີ ຈັກຊິແມ່ນໄມ້ຫຍັງພີ່ນ້ອງເອີຍ. ນ້ອງຄິງ ຮູ້ຢູ່ວ່າໄມ້ຫຍັງຄືເຫຼືອງຄັກແທ້? ຮະ ພໍຈັກຢູ່ບໍ່ໃນໄມ້ນີ້? ບໍ່ຮູ້ຊ້ຳ. ດຽວຂຶ້ນເບິ່ງຢູ່ເທິງກ່ອນຈັກໜ້ອຍໜຶ່ງພີ່ນ້ອງເອີຍເນາະ. ລາວເຮັດເປັນຂັ້ນບັນໄດຢ່າງດີບາດນີ້ ຖ້າຝົນບໍ່ຕົກມັນກໍສະດວກສະບາຍຢູ່ດອກແນວນີ້. ຈັ່ງຊັ້ນນັ້ນໂອ້ ແດດຖ້າຈັກສາມມື້ເນາະ. ແມ່ນ ແຕ່ວ່າມັນຝົນຕົກມາອີກເປື້ອນ ບໍ່ວ່າແຕ່ຢູ່ໃສພີ່ນ້ອງເອີຍ. ທາງຂຶ້ນແລ້ວບາດນີ້ເນາະ ບ່າວຕູນເນາະ. ຄັກແລ້ວ ເປັນຂັ້ນລຸງເອີຍ. ສະບາຍດີເດີ ສະບາຍດີລຸງ ສະບາຍດີ ສະບາຍດີຊາວ ເອົ້າ ເຈົ້າບໍ່ເປັນຜູ້ສາວບໍ່ຊະ? ເຈົ້າເປັນຫຍັງຊະ? ຂ້ອຍຍັງນ້ອຍ ຍັງນ້ອຍຢູ່ ຍັງນ້ອຍຢູ່. ວ່າຊັ້ນ ໃສ່ເສື້ອນີ້ຊື່ໆ. ເຈົ້າຈະຖອດອອກ. ເອົາອອກຊະ ເອົາອອກຊະ. ເອົາອອກໝວກນະ ບໍ່ເຫັນໜ້ານະ ບໍ່ຈື່ຄົນເດ້. ຈຳບໍ່ໄດ້ເດ້. ໂອ້ຍ ເວີຍເນາະ ໃສ່ຄຸມໜ້າຄຸມຕາຢູ່ ມັນຮ້ອນ. ໃສ່ ອ້າຍໂດດໜາວຢູ່. ມັນຈະບຸງໄປຮ້ອນເບິດ. ອ້າຍ ໄໝ້ເບິດແຫຼະ ໄໝ້ເບິດແຫຼະ. ໂອ້ຍ ກົວເດ້. ເອົ້າ ໄມ້ຜາເຊລາກໍຖືວ່າມາຄົບເປັນທີ່ຮຽບຮ້ອຍເນາະ. ເພິ່ນເລືອກເອົາສີນີ້ພີ່ນ້ອງ ສີຫຍັງເພິ່ນເອີ້ນ ສີໄມ້ສັກບໍ່? ມັກສີໄມ້ ສີນີ້ກໍງາມພີ່ນ້ອງ ຄືວ່າແຫຼະເນາະ. ຖືວ່າມຸງແລ້ວຮຽບຮ້ອຍບາດນີ້ ໂອ້ຍ ຄັກໆໆໆ ຈວດຈາດເດ້ພີ່ນ້ອງເອີຍ. ເອົາ ພາບອາດຈະມືດແດ່ໜ້ອຍໜຶ່ງເດີພີ່ນ້ອງເດີ ຂໍໂທດຂໍອະໄພນຳຫຼາຍໆເນາະ. ຈະບໍ່ແຈ້ງຫູແຈ້ງຕາ. ໄດ້ຫຍັງກິນ? ຮະ? ປາທອດ. ໂອ້ ປາທອດ ທອດປາ. ແຊບແລ້ວຊັ້ນ ເຊີນແຊບ ເຊີນແຊບເນາະ. ແຊບໆ. ໂອ້ ຈັກຊິແມ່ນໄມ້ຫຍັງເນາະພີ່ນ້ອງເນາະ. ບໍ່ຕູນເບິ່ງບໍ່ອອກເລີຍ ເລື່ອງເດ້. ຄ້າຍໆໄມ້ຍໍ ແຕ່ວ່າມັນບໍ່ແມ່ນ ຈັກຊິແມ່ນໄມ້ຫຍັງ ໄມ້ເນື້ອເລື່ອງຫັ້ນນະ. ນີ້ ແລ້ວກັບຂ້າງລ່າງນຳນີ້ເນາະ. ນີ້ແມ່ນເບິດເລີຍ ແຕ່ກໍແໜ້ນໜາຢູ່ ຄືເວົ້າຫັ້ນແຫຼະ. ນີ້ ເຫັນບໍ່ພີ່ນ້ອງ? ນີ້ ແຕ່ບໍ່ຮູ້ເປັນໄມ້ຫຍັງນີ້. ນີ້ນະ ເລື່ອງແລ້ວເຈົ້າ ນີ້ ເຫັນເດ້. ຖືກບໍ່? ຖືກບໍ່? ຈັກຊິແມ່ນໄມ້ຫຍັງ. ຂອບໃຈຫຼາຍໆ ຂອບໃຈ ຂອບໃຈຫຼາຍໆເນາະ ພໍໄດ້ຊ່ອຍ ເພາະວ່າຊ່າງເພິ່ນບໍ່ໄດ້ຢູ່ເດ້ ກໍຊິວ່ານີ້ພີ່ນ້ອງ. ແຕ່ວ່າຊ່າງເພິ່ນຢູ່ນີ້ແມ່ນພໍໄດ້ເພິ່ນມາຊ່ອຍໂຈມເນາະ ຊ່ອຍໂຈມ ຊ່ອຍຍໍ ຊ່ອຍຍົກຂຶ້ນນະເນາະ. ເບິ່ງ ຂຶ້ນເບິ່ງຢູ່ເທິງກ່ອນຈັກໜ້ອຍໜຶ່ງ. ແຕ່ວ່າໂຕນີ້ຈະໃຫຍ່ແດ່ໜ້ອຍໜຶ່ງພີ່ນ້ອງ ກວ້າງ ປະຕູທາງຂຶ້ນແມັດປາຍພຸ້ນວ່າຊັ້ນ. ທາງບັນໄດທາງຂຶ້ນ ປໍເລັດ ມັນນັ້ນບໍ່ແຕກຫຍາບຫຍີບ ມັນຫຍີບຢູ່ນີ້ ສັງກະສີນີ້. ນີ້ມີສອງໜ້າ ເອີຍ ໂອ້ຍ ໂອ້ ໄຫ້ຄັກແທ້. ໂອ້ຍ ຢ້ານເດ້. ຂໍອະນຸຍາດພີ່ນ້ອງເອີຍ ເບິ່ງເທິງກ່ອນຈັກໜ້ອຍໜຶ່ງ. ແນ່ ສັງກະສີມັນລັ່ນນະພີ່ນ້ອງເອີຍ ເອົາກອກຽບຢູ່ ມັນແດດເດ້ເນາະ. ໄດ້ການພີ່ນ້ອງ ແຕ່ວ່າລາວເລືອກທີ່ຈະຫັນຂ້າງໃສ່ກັບຖະໜົນໃຫຍ່ເນາະ. ເພິ່ນເລືອກຫັນຂ້າງໃສ່ ຄືເຮືອນອັນນີ້ ເຮືອນນ້ອງຫົວຍອງເພິ່ນນີ້ພີ່ນ້ອງເອີຍ. ນີ້ ຖ້າວ່າຫັນໜ້າໃສ່ນີ້ ເຈົ້າຄັກໄປຈັກໜ່ອຍພີ່ນ້ອງ ຫັນໜ້າລົງໄປຊິ. ຝັ່ງທາງນີ້ກໍພື້ນທີ່ມັນກໍໜ້າຈະໄດ້ຢູ່ເນາະ ຍົນຂຶ້ນພຸ້ນ ແບບຊີ້ກໍງາມຄືກັນ ຄືວ່າຫັ້ນແຫຼະເນາະ ແລ້ວແຕ່ຜູ້ມັກ ແລ້ວແຕ່ຜູ້ຊິເລືອກ. ຫັນຂ້າງໃສ່ທາງໃຫຍ່ ບັນໄດມັນຂຶ້ນນີ້ ທາງນີ້ ຫັນໜ້າໃສ່ກັບເຮືອນນ້ອງຫົວຍອງ ຫັນໜ້າໃສ່ກັນ ຫັນໜ້າໃສ່ທາງຂຶ້ນ ຂຶ້ນມານີ້ພີ່ນ້ອງ. ຕ່ໂຕນີ້ ແຕ່ໂຕນີ້ຄືຊິຕ່ຳກວ່າເນາະ ພີ່ນ້ອງວ່າບໍ່? ນີ້ຕ່ຳກວ່າ ເພາະວ່າຄຳຢາຍລູກຕິ່ງຊິປະມານນີ້ເດ້ນີ້ ລູກຕິ່ງນີ້ປະມານ ຕົກຢູ່ປະມານນີ້ ຊ່ອງຢູ່ປະມານນີ້. ເຮືອນນ້ອງປັອບນັ້ນຊິພໍດີພຽງຫົວໜ້ອຍໜຶ່ງ ແຕ່ວ່າໂຕນີ້ຊິຕ່ຳນີ້ເບິ່ງ ເພາະວ່າຊິຢາຍໄມ້ລະແນງນີ້ເດ້ພີ່ນ້ອງ ຮູ້ສຶກວ່າຕ່ຳກວ່າໜ້ອຍໜຶ່ງ. ລູກຕິ່ງຊິປະມານນີ້ແຫຼະ ກັນອອກໄປນີ້ ມາລົງບັນໄດນີ້ເນາະ. 360,000 ໄມ້ລະແນງໂຕນີ້ ອ້ອມຂ້າງນີ້ ນີ້ 360,000 ນີ້ 360,000. ແຕ່ວ່າກວ້າງ ກວ້າງຄັກຢູ່ ຕົງບັນໄດທາງຂຶ້ນ. ອຶບ ໂອ້ຍ ອຶບ ອຶບ ໂອ້ ຕາຍ. ອຶບ ໄດ້ຫຍັງ ໄດ້ຫຍັງກິນ? ໂອ້ຍ ໃສ່ໝູ ອັນນັ້ນໃສ່ໝູນະ ໃສ່ໝູ. ເອົາ ເຮົາກິນມາແລ້ວ ກິນລົງໄປກິນຕອນໄປເອົາວົງກົບມາແຫຼະເນາະ. ເຊີນແຊບ ເຊີນແຊບ. ໂອ້ຍເນາະ ເອົາແມ່ ຈວດໆໂລດ ແຊບໆໂລດ. ກິນແລ້ວເຈົ້ານະ? ໂອ້ ກິນແລ້ວ. ພໍແລ້ວ ກໍໄປກິນນີ້ແຫຼະ ໄປຊື້ນີ້ແຫຼະ ຕັດຜົມນີ້ ໄວ້ຈັນໄປຕັດເອງ. ໂອ້ ເສີມຫຼໍ່ແຫຼະ. ໂອ້ ຫັ້ນເດເນາະ ຍັງໜຸ່ມຢູ່ຕົວະຊັ້ນນີ້ພີ່ນ້ອງເອີຍ. ເຄື່ອງໃນໝູບໍ່ ເຄື່ອງໃນງົວ? ລູກ ເອົາ ກິນ ກິນ ຕູ້ກິນ ຂອບໃຈຫຼາຍໆ. ໃສ່ຕູ້ເຢັນນະ. ເອົາເນາະ ກະມື້ໃດໄປເຮັດງານນະ ຫຼືວ່າຍັງອອກເລີຍບໍ່ ຫຼືວ່າແນວໃດ? ອອກເລີຍ ອອກເລີຍ. ໂອ້ ເປັນຫຍັງຈັ່ງອອກອະເນາະ? ບໍ່ ພັກ ລໍພັກຕອນແລງງານເອງ. ບໍ່ ບໍ່ພັກ ເຮັດ ເຮັດ ຍັງເຮັດງານຢູ່ບໍ່? ເຮັດ ເຮັດ. ອອກມາແຕ່ເຊົ້າພຸ້ນ. ບໍ່ ມາຕອນທ່ຽງນີ້ ມາກິນເຂົ້າຢູ່ເຮືອນ. ຊີ້ຄູ່ມື້ບໍ່ນ້ອງ? ບໍ່ ຢາກກິນຢູ່ພຸ້ນກໍກິນ ເອົາ ຢູ່ພຸ້ນກໍມີ ແຕ່ວ່າລາວບໍ່ມັກກໍໄດ້ເຂົ້າເຈົ້ານະ ເຂົາ ກິນບໍ່ອີ່ມນະ. ຈີນເຮັດ ທຳມະດາ ມັນເຂົ້າ ຊິເວົ້າງ່າຍໆ ມັນກັບເຂົ້າຢູ່ພຸ້ນກໍມີ ມີ ເຂົ້າເພິ່ນມີໃຫ້ກິນເນາະ. ແມ່ນ ແຕ່ວ່າເຮົາມັນລຶ້ງກິນເຂົ້າໜຽວແລ້ວ. ນັ້ນແຫຼະ ລຶ້ງເຂົ້າໜຽວແລ້ວ ກິນນັ້ນແມ່ນຄວາມນ້ອງເພິ່ນຢູ່ ສ່ວນໂຕບ່າວຕູນກໍຄືກັນ. ແມ່ນແຫຼະ ກິນນັ້ນວ່າອີ່ມຄັກຢູ່ແລ້ວ ແມ່ນ ແຕ່ວ່າບໍ່ດົນ ຫິວອີກເນາະ. ໂດຍ ແມ່ນ ແຕ່ວ່າຢູ່ບໍ່ດົນນະນະພີ່ນ້ອງ ຫິວອີກ. ຄືກັນ ຄືກັນເນາະ ໃຄຢູ່ ໄດ້ເຮັດວຽກເຮັດງານ ເຮັດປົກກະຕິຢູ່ໝ່ອງເກົ່າຫັ້ນລະວະ. ໂດຍ ດີແລ້ວ ດີແລ້ວເນາະ ພໍໄດ້ນ້ອງເພິ່ນນີ້ແຫຼະພີ່ນ້ອງເອີຍ ອ້າຍນ້ອງລັງ ພໍໄປເຮັດວຽກເຮັດງານ ພໍໄດ້ນີ້ແຫຼະ ເງິນມາແລ້ວກໍຊື້ເຂົ້າຊື້ນ້ຳ ແນວຢາກແນວກິນຈຸນເຈືອໃນຄອບໃນຄົວເນາະ. ແມ່ນ ຊິເວົ້າງ່າຍໆ ນະຕອນນີ້ກໍແມ່ນທັງນ້ອງເພິ່ນນີ້ທີ່ເປັນເສົາຫຼັກເນາະ. ໂດຍ ແບບຫາເງິນຫາຄຳຈັ່ງຊີ້ນະ. ພໍໄດ້ອາໄສນຳລູກຊາຍຜູ້ນີ້ແມ່ນບໍ່? ໂດຍ ເອົາ ເດືອນເທົ່າໃດນ້ອງເພິ່ນໃຫ້ຢູ່ພຸ້ນນະ? ເພິ່ນ 4 ລ້ານ 4 ລ້ານກີບເຮົານີ້ບໍ່? ໂດຍ ດີແລ້ວຊັ້ນເນາະ ດີແລ້ວ ດີແລ້ວ ໄດ້ມີວຽກເຮັດງານທຳ. ສ່ວນທາງນ້ອງລັງນີ້ກະແມ່ນຢູ່ຊ່ອຍທັງພໍ່ທັງແມ່ນີ້ ເບິ່ງແຍງພໍ່ແມ່ນີ້ ຊ່ອຍລ້ຽງງົວລ້ຽງຫຍັງ. ເອົາລູກເອີຍ ບໍ່ໄດ້ຍໍເຂົ້າເຂົ້ານ້ຳເລີຍ. ບໍ່ເປັນຫຍັງ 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 ຂອບໃຈຫຼາຍໆ. ແຕ່ເຮົາກິນອີ່ມມາແລ້ວ ກິນແລ້ວກະຂຶ້ນມານີ້ແຫຼະ ເອົາແກ່ວົງກົບແລ້ວບານປະຕູຂຶ້ນມາໃຫ້. ບ່າຍໂມງບໍ່ໄປບັດນີ້? ໄດ້ວ່າ ເວລາວ່າພັກເມື່ອຍ 2 ໂມງ 2 ໂມງ 2 ໂມງ. ຕອນນີ້ບໍ່ ເບິ່ງ ເບິ່ງໃຫ້ ເບິ່ງໃຫ້ ບ່າຍໂມງ 40. 40 ແມ່ນ ຈັກໜ້ອຍກໍຮອດແລ້ວ 2 ແບບວ່າ ແບບວ່າ ກິນເຂົ້າກ່ອນພີ່ນ້ອງ ກິນເຂົ້າແລ້ວກໍໄປ. ດັ່ງທີ່ດັ່ງ ໄດ້ ໄດ້ ໄດ້. ປ່ອຍມັນກໍສັ້ນໆ ຄ່ອຍ ຄ່ອຍຕາມາ. ໂອເຄ ເປັນໃດ ໄຄແດ່ບໍ່? ໂອ້ ໄດ້ ມື້ນີ້ກໍຫຼາຍເຂົ້າ ຜູ້ດຽວເຮົາໄດ້ກິນໃສ່ ຈົນໄປ ກິນຜູ້ດຽວ ຜູ້ດຽວເຮົາຕົ້ມແລ້ວເຮົາກິນອັນນີ້ ຫາກໍມາດຽວນີ້ແຫຼະ. ໂອ້ ເວົ້າງ່າຍໆ ກໍຄຳວ່າໄດ້ກິນແນວແຊບນະ ກໍກິນເຂົ້າຫຼາຍຢູ່. ໂອ້ ນັ້ນລະ ຄຳວ່າເພິ່ນເຈັດ ສອງສາມມື້ນີ້ກໍພໍເຮັດວຽກໄດ້ແລ້ວ. ແນ່ ກະຢູ່ສຸພາວເຮັດຫຼາຍເດີ. ບໍ່ ດຽວນີ້ເຂົາມາໃຫ້ເຮັດ. ຄຳເຮັດກະເຮັດແນວເບົາໆໄປ. ເບົາໆ ລ້ຽງງົວໄດ້. ຄຳວ່າເຮັດໜັກແລ້ວບັດຮ່າງກາຍເຮົານີ້ແຫຼະບໍ່ແຂງແຮງ. ເພາະສະນັ້ນແລ້ວກະເຮັດແນວເບົາໆໄປ ຊ່ອຍເຮັດຫັ້ນເຮັດນີ້ ຈັບນິດໆໜ້ອຍໆ. ໂດຍ ເຊົາໄວໆເນາະ. ອົດເອົາ ຊ່າງເພິ່ນເລັ່ງມືໃຫ້ແລ້ວໄວໆຢູ່. ຊິໄດ້ຂຶ້ນນອນເຮືອນໃໝ່ນີ້ພີ່ນ້ອງເນາະ. ອັນຫັນໜ້າ ຖາມດີກວ່າ ຫັນໜ້າອັນມາພີ້ນີ້ເລືອກເອງບໍ່? ໄປ ແມ່ນບໍ່? ແມ່ນ ເຮືອນນີ້ໄດ໋ ຫັນໜ້າອອກມາໃສ່ທາງກັບເຮືອນນ້ອງຫົວຫຍອງເພິ່ນ. ໃຜເລືອກ? ເຈົ້າເລືອກເອງບໍ່ເນາະ? ຈັ່ງວ່າເຮົາມາເລືອກເອງ ຄັນເວົ້າອັນນັ້ນ ຈະໄປເຮັດຫຍັງມັນເຈື່ອນນະ. ໂອ້ ກໍເລີຍເລືອກເອົາ ຫັນຂ້າງໃສ່ທາງໃຫຍ່ ຫັນໜ້າອອກມາພີ້ ທາງເຮືອນນ້ອງຫົວຫຍອງນີ້ເນາະ. ຈິດໃຈຫັ້ນຢາກເປັນໄປພຸ້ນ ແຕ່ວ່າຢ້ານມັນເຈື່ອນ ຢ້ານດິນເຈື່ອນ. ໂອ້ ທາງນີ້ກໍງາມຄືກັນ. ຄັກຄືກັນເນາະ ເພາະວ່າມັນຢູ່ແຄມທາງພໍດີພີ່ນ້ອງ ກໍຊິວ່ານີ້ເນາະ. ດີແລ້ວ ດີແລ້ວ ອົດເອົາ ອົດເອົາ ດີໃຈນຳຫຼາຍໆເນາະ. ໄດ້ແລ້ວ ສຸດແລ້ວເນາະ. ທາງແມ່ເພິ່ນໄປລ້ຽງງົວບໍ່? ໂດຍ ໂດຍ. ໄປລ້ຽງງົວ ພໍດີທາງນ້ອງລັງກະຢູ່ນີ້ລະ ເພື່ອທາງທີມງານມາພີ່ນ້ອງເອີຍ ພໍໄດ້ພົບໄດ້ພໍ້ ຕ້ອງຢູ່ແຫຼະຊ່ວງນີ້ເນາະ ເຮັດເຮືອນເຮັດຊານຢູ່. ເທື່ອມາບໍ່ເຫັນບັດຈັກຊິລົມກັບໃຜຫັ້ນນະ ແຕ່ FC ເພິ່ນກໍຖ້າເບິ່ງນ້ອງເພິ່ນຈັ່ງຊີ້ນະເນາະ. ເອົາເນາະ ໂອ້ຍ ເຫັດຫຍັງໃຫຍ່ແທ້ນີ້ ເຫັດຫຍັງຕຸ? ຈັກເຫັດຫຍັງເດ້ ເຫັດໄລ່ບໍ່? ເຫັດໄລ່ບໍ່? ໂອ້ ອັນມັນອອກໃນກໍໜໍ່ໄມ້ຫັ້ນບໍ່? ໂອ້ ແກງແຊບເດີນີ້ເດີ. ແຊບເດ້ ແກງໃສ່ກັບໜໍ່ໄມ້ນີ້ແຊບ ຈະໄດ້ເຫັດອັນນີ້ນະ. ແຊບເດ້ ໂອ້ຍ ແຊບໝົດແລ້ວ. ຫຼອກກຳລັງກິນນີ້ ໂອ້ ຄັກນີ້ພີ່ນ້ອງເອີຍ ໄດ້ສອງຫຼອກແລ້ວກໍໄດ້. ຄັນແບບເຮົາ ຄັນເຮົາມັນມັກອັນໜຶ່ງກໍເຮັດລາບກໍແຮງຄັກ. ລາບເນາະ. ໜຶ້ງແລ້ວກໍລາບກ້ອຍ ໂອ້ຍ ຄັກເລີຍອັນນີ້ນະ ໄດ້ຫຼາຍໆເດ້ເນາະ. ໂອ້ຍ ສ່ວນຫຼາຍມັນມັກອອກໃນເຫງົ້າໄຜ່ເນາະ. ໂດຍໆ ເພິ່ນເອີ້ນເຫັດໄລ່ເຫັດໄຜ່ຫັ້ນນະພີ່ນ້ອງ. ນັ້ນແຫຼະ ນີ້ ງາມໆໆ ຄັກຢູ່ ຫຼອກເພິ່ນແຕ່ລະຫຼອກ ປ້າໂຕ ໄດ້ສອງຫຼອກໜຶ່ງ ໄດ້ຈັກ 10 ຫຼອກນີ້ພໍແກງໄດ້ນີ້. ໂອ້ ພໍແກງແລ້ວ ສີ່ຫ້າດອກກໍພໍແກງ. ຄັກຢູ່ ຄັກຢູ່ ໂຕ ພີ່ນ້ອງເອີຍ ໂອ້ ໝາກອິນທີເນາະ ຄັກອີ່ຫຼີນີ້ ກິນໃນມັນຜູ້ໃດມັກພີ່ນ້ອງເອີຍ. ນີ້ ຕົ້ນຫາກວ່າຕົ້ນໃຫຍ່ແທ້ ງາມ່ວງນີ້ກໍຕ້ອງໄດ້ເອົາອອກເດ້ ຕົ້ນນີ້ ງານີ້ເນາະ. ຕ້ອງຕອນມັນລົງອີກເດ້ນີ້ ມັນສູງໂພດ ກໍຢ້ານເດ້ພີ່ນ້ອງ ອັນຕະລາຍຄືເວົ້າຫັ້ນແຫຼະ. ຢ່າຖືກໄຟ. ບໍ່ແມ່ນຫຍັງດອກ ມັນຊິທັບເຮືອນງາມເຈົ້າຫັ້ນແຫຼະ. ມັນຂຶ້ນສູງຫຼາຍ ບາງເທື່ອລົມພັດແຮງນີ້ ສີກມາໃສ່ຫຼັງຄານີ້ ບໍ່ແຮງໄດ໋ພີ່ນ້ອງເອີຍ. ບັດວ່າງໆກໍຕອນມັນລົງໃຫ້ມັນຕ່ຳໆນີ້ກໍໄດ້ດອກພີ່ນ້ອງເນາະ. ໃຫ້ມັນສູງຫຼາຍກໍຢ້ານ ຄືເວົ້າຫັ້ນແຫຼະ ຄວາມປອດໄພກໍບໍ່ມີ ເຮົາກໍນອນກໍລະຫວາດລະແວງ ຄືເວົ້າຫັ້ນແຫຼະ. ເດ້ພີ່ນ້ອງເອີຍ ຖືວ່າມາຮຽບຮ້ອຍແລ້ວເນາະ. ວົງໜ້າຕ່າງ ວົງຢືນ ເຮືອນຫຼັງນີ້ບໍ່ບຸນບໍ່ໄດ້ມີຈັກກີບເລີຍໄດ໋ພີ່ນ້ອງ. ກີບໜຶ່ງກໍບໍ່ມີ ຂ້ອຍກໍໄດ້. ສະບາຍດີ ເນາະ ສອງຄົນ ສະບາຍດີເນາະ. ເປັນແຮງບໍ່ມີເນາະ ບ່າວບຸນກໍບໍ່ມີເນາະ. ບໍ່ມີ ບ່າວບຸນຂ້ອຍບໍ່ມີຮ່ວມນຳທີມງານເລີຍ ສຳລັບເຂດໜອງລັງເພິ່ນ. ກໍບໍ່ເປັນຫຍັງ. ໂດຍ ກໍດີໃຈນຳແຫຼະເນາະ ມາຜູ້ໃຫຍ່ຫຼາຍໆທາງເພິ່ນຊ່ອຍກັນ ເນາະ. ແລະໃກ້ຊິແລ້ວແລ້ວລະພີ່ນ້ອງເອີຍ ບໍ່ດົນບໍ່ນານດອກ ປະມານ ເຕັມທີ່ອາທິດໜຶ່ງເນາະ. ແມ່ນ. ອາທິດໜຶ່ງ ຖ້າວ່າເພິ່ນໄດ້ມາເຕັມລະບົບເດ້. ແມ່ນ. ແຕ່ວ່າຕອນນີ້ເພິ່ນຊິແຍກຍ້າຍອັນນ່າເຫຼົາໄມ້ຢູ່ເຮືອນແມ່ນ້ອງເອີງ ແລ້ວກະສອງຄົນນ່ະຊິມາເຮັດຕົວແປ້ນ ແລ້ວກະນີ້ເນາະ. ໂດຍ. ລະຫວ່າງນັ້ນເຂົາໄດ້ຂຶ້ນມາ. ຈັ່ງໃດເພິ່ນມີທີມງານເພິ່ນອີກບໍ່ຈັກ? ແຕ່ວ່າເຮົາກໍບໍ່ຮູ້. ດຽວເບິ່ງນຳກັນຕົວຈິງອີກເທື່ອໜຶ່ງ. ມີແຕ່ສາມຄົນເທົ່ານັ້ນແຫຼະ. ໄວຢູ່ ຕ່າງຄົນຕ່າງເປັນເດ້. ແປັບດຽວຄືວ່າຫັ້ນແຫຼະ. ມັນບໍ່ເຫິງນະ ເຮືອນໄມ້ນະ. ເນາະ. ມັນໄວກວ່າເຮືອນດິນຢູ່ແລ້ວ. ມັນບໍ່ໄດ້ຖາງເດ້ ບໍ່ໄດ້ຖາງເປັນປູນເປັນປູນເນາະ. ມັນບໍ່ໄດ້ໃຊ້ຫຼາຍຢ່າງ. ຈັບເຫຼົາໄມ້ແລ້ວກໍຕອກແອ້ໆໃສ່ໂລດນີ້. ເປັນຫຍັງນ້ອງຫຼັງ? ຍິ້ມເປີຍໆ ອາລົມດີແທ້ມື້ນີ້. ເອີຍ ມັນມີຫຍັງນີ້? ມີແນວບໍ່? ເຈົ້າຝັນດີບໍ່ຈັກມື້ຄືນນີ້ບໍ່ລະ? ບໍ່ ຍິ້ມຊື່ ຍິ້ມຊື່ໆ. ມັນມີຫຍັງຕິດໜ້າອ້າຍບໍ່? ຄືຈັ່ງວ່າແນມໜ້າເຮົາເລີຍຫົວຍິ້ມຢູ່. ກະ ກໍຫົວກະຢາກຫົວແດ່. ເອີ ຢາກໄປປິດປາກມັນແດ່ ຢາກໜ້າຫາຍຊັ້ນນະ ບໍ່ກ້າດອກ ຊິເຈົ້າບໍ່ກ້າມາ. ເອີ ເນາະ. ກໍຢາກຫົວແດ່ບໍ່? ເນາະ. ຢ້ານວ່າ ກັນເວລາຢາກຫົວກະບໍ່ມີຫຍັງເຮັດໃຫ້ຢາກຫົວກະຢາກຫົວ. ຢ້ານວ່າມັນມີແນວຕິດໜ້າອ້າຍແຫຼະ ເຫັນແລ້ວບໍ່ກ້າບອກນະ ຫົວຍິ້ມຮືຢູ່. ເອີ ບໍ່ມີເນາະ. ດີລະ ດີລະ. ໂດຍ ໂດຍ. ເອົາ ມີແຕ່ວ່າບໍ່ແລ້ວກະຈັດແຈງເບິ່ງ ຢ້ານວ່າຟ້ານັ້ນນະ ບໍ່ແມ່ນຟ້າພີ່ນ້ອງ ຢ້ານວ່າຟ້າລົງຝົນຕົກເນາະ ສູດເຂົ້າໄປໃນອີກກໍໄດ້ເດີ ບໍ່ໄດ້ເດີ. ເອີ ບານພີ່ນ້ອງເພງເນາະ. ອ່ະ ເບິ່ງຮອບໆອີກສັກຮອບໜຶ່ງ ຊັ້ນຊະເນາະ. ເອີ ເນາະ ກະຊິປະມານນີ້ເດີພີ່ນ້ອງເດີ ອັບເດດເຮືອນນ້ອງຫຼັງອີກຮອບໜຶ່ງເນາະພີ່ນ້ອງ. ໄປ ບ່າວຕູນຂໍຕົວຈົບຄລິບ ປິດຄລິບກ່ອນ. ຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງ ທີ່ເຂົ້າມາເປັນກຳລັງແຮງໃຈເນາະ ແລະ ຕິດຕາມຮັບຊົມຄລິບໂດຍບໍ່ຂ້າມໂຄສະນາ. ສິ່ງທີ່ສຳຄັນ ບໍ່ປະບໍ່ຖິ້ມ ໂຊກໝານລ່ຳລວຍເດີພີ່ນ້ອງເດີ. ສຳລັບຄລິບນີ້ບ່າວຕູນລາແລ້ວ ສະບາຍດີເດີ.